歡迎通倫總書記同志再次對中國進行國事訪問。中方始終將老撾視為周邊外交重要方向，堅定支持老撾走符合自身國情的社會主義道路。願同老方弘揚傳統友誼，深化互利合作，密切團結協作，推動中老關係實現新的躍升，攜手打造新時代全天候中老命運共同體。 ຂ້າພະເຈົ້າຮູ້ສຶກເປັນກຽດ ແລະ ປີຕິຊົມຊື່ນເປັນຢ່າງຍິ່ງ ທີ່ໄດ້ນຳພາຄະນະຜູ້ແທນຂັ້ນສູງຂອງພັກລັດ ສປປ ລາວ ມາຢ້ຽມຢາມລັດຖະກິດ ສປ ຈີນ ໃນຄັ້ງນີ້. ຂ້າພະເຈົ້າມີຄວາມດີໃຈເປັນພິເສດທີ່ໄດ້ພົບກັບສະຫາຍເລຂາທິການໃຫຍ່ ປະທານປະເທດ ສີຈິ້ນຜິງ ອີກຄັ້ງໜຶ່ງ, ເຊິ່ງຖືເປັນສະຫາຍທີ່ເຄົາລົບນັບຖື ແລະ ເປັນເພື່ອນທີ່ສະໜິດສະໜົມ ແລະ ໄວ້ເນື້ອເຊື່ອໃຈຂອງພັກ, ລັດ ແລະ ປະຊາຊົນລາວພວກຂ້າພະເຈົ້າ. ເຊື່ອໝັ້ນວ່າການຢ້ຽມຢາມຄັ້ງນີ້ຈະເປັນການປະກອບສ່ວນສຳຄັນເຂົ້າໃນການເພີ່ມທະວີຄວາມໄວ້ເນື້ອເຊື່ອໃຈລະຫວ່າງການນຳຂັ້ນສູງຂອງສອງພັກສອງລັດຂອງພວກເຮົາໃຫ້ເລິກເຊິ່ງ.